ພໍດີວ່າແມ່ເພິ່ນຄົນໜຶ່ງເພິ່ນເຫັນວ່າຊຸມນ້ອງວ່າຊິເຂົ້າໄປອີກຄອບຄົວໜຶ່ງ ແລ້ວເພິ່ນກໍເລີຍແນະນຳວ່າ ຄັນເຈົ້າຊິເຂົ້າໄປຄອບຄົວນັ້ນນະ ເພິ່ນແນະນຳມາຄອບຄົວເອື້ອຍ ເພິ່ນບອກວ່າຄືເອື້ອຍກັບອ້າຍນີ້ແບບສູ້ແລ້ວ ເພິ່ນວ່າສູ້ສຸດແລ້ວ ກໍບໍ່ແມ່ນຄົນກຽດຄ້ານ ບໍ່ແມ່ນຄົນບໍ່ເອົາວຽກເອົາງານຫັ້ນນະ ເພິ່ນວ່າຫັ້ນນະ ຄືເອື້ອຍນີ້ແບບວ່າຄອດລູກໄດ້ສອງສາມມື້ກໍເອົາລູກໄປປູກຫຍັງ ປູກກ້ວຍເນາະ ຂຸດຂຸມກ້ວຍ ແລ້ວກໍຕັດຢາງບົງບໍ່ເອື້ອຍ? ໂດຍ ແທນເພິ່ນ ແທນເພິ່ນ ໂດຍ ທຸກຢ່າງເລີຍເນາະເອື້ອຍເນາະ ໂດຍ ພໍແຕ່ເຂົ້າມາຫາວຽກ ສູ້ ໂດຍ ກ່ຽວເຂົ້າກ່ຽວນ້ຳກໍເອົາ ເອົາ ເອົາເບິດທຸກຢ່າງເນາະເອື້ອຍເນາະ ໂດຍ ພໍໄດ້ເຂົ້າກິນ ເວົ້າງ່າຍວ່າເພິ່ນກໍແນະນຳມາຫັ້ນນະ ຊຸມນ້ອງກໍເລີຍເຂົ້າມາ ເພາະວ່າໜຶ່ງມາຫຼັກໆກໍຄືເຮົາກໍຢາກສະໜັບສະໜູນຊ່ວຍເຫຼືອເຂດທີ່ແບບວ່າດຸໝັ່ນຂະຫຍັນ ບໍ່ຢູ່ຊື່ໆ ຫັ້ນແຫຼະ ພີ່ນ້ອງເອີຍ ເວົ້າງ່າຍກໍຄື ຫຼັກໆກໍຄືຈຸດປະສົງກໍ ມາກຸ່ມອັນນັ້ນ ກຸ່ມເບົາຕຽງທອງ ແມ່ນ ແມ່ນແຫຼະ ອັນນັ້ນລະເບິ່ງຢູ່ ເບົາຕຽງທອງໄປບ້ານນັ້ນບ້ານນີ້ ມີເປັນ ເອົາໄປເຊີຍ ອໍ ຮູ້ຈັກຢູ່ເນາະ ເບົາຕຽງເນາະ ຮູ້ແຕ່ມີເປັນ ເອົາໄປ ເອົາໄປ ກັບເບົາເພິ່ນອັນນັ້ນ ເພາະວ່າໄປກັບເບົາຕຽງທອງຕະຫຼອດ ໄປກັບເບົາຕຽງ ເບົາຈັນບໍ່? ແມ່ນແຫຼະ ກັບເບົາຈັນນັ້ນແຫຼະໄປ ມີເບົາຕຽງ ເບົາຈັນ ທີມງານເຮົາມີທັງໝົດທັງມວນນີ້ປະມານ 10 ປາຍຄົນ ເບົາເຫີມ ກໍເຮົານີ້ແຫຼະ ນ້ອງວ່າໄປຫາເອື້ອຍເດີ ໄປຫາບໍ່ສົມ ອັນ ຂາຍຕອນນັ້ນບໍ່? ໂດຍ 100,000 ແຫຼະ ອັນນ້ອງເອົາບົດ ເອົາອັນປອງປາກັບໝີ່ເຫີ ອັນທີ່ວ່າຢູ່ຮ້ານຕະກີ້ນີ້ບໍ່? ໂດຍ ແມ່ນບໍ່? ໂດຍ ຄົນນ້ອຍ ນ້ອງເອື້ອຍນີ້ແຫຼະ ເຮົາຄືຈຳ ໂຫ ເຮົາຈຳບໍ່ໄດ້ເດ້ ເຂດແຕ່ເຫິງແດ່ເດ້ເນາະເອື້ອຍເນາະ. ສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ລະຫວ່າງໃນ ແລະກະຕ່າງປະເທດເນາະພີ່ເນາະ. ຕອນນີ້ກະເປີດຄລິບມາພໍ້ກັນ ພີ່ນ້ອງເອີຍ ທ່າມກາງບັນຍາກາດຝົນຕົກລິນເລີຍເນາະ. ຕອນນີ້ຢູ່ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ ຢູ່ບ້ານເຟືອງ ເປັນອີກໝູ່ບ້ານໜຶ່ງທີ່ວ່າເປັນຊົນເຜົ່າຂອງຜູ້ໄທເນາະພີ່ນ້ອງເນາະ. ເພິ່ນກະແນະນຳມາພີ່ນ້ອງເອີຍ ເພາະວ່າທາງລຸງເຂົ້າໄປບ້ານສານພີ່ນ້ອງ ແລ້ວເພິ່ນແນະນຳມາວ່າມີເຂດໜຶ່ງຢູ່ບ້ານເຟືອງນີ້ ລາວກະລຳບາກທຸກຍາກນີ້ແຫຼະ ດິນດອນຕອນຫຍ້າກະບໍ່ມີຜູ້ໃຫ້ຢູ່ໃຫ້ຊົນເນາະພີ່ນ້ອງເນາະ ຫຼືວ່າບໍ່ມີຜູ້ເອົາໃຫ້ຫັ້ນແຫຼະ ແຕ່ວ່າມາອາໄສດິນຄົນອື່ນຢູ່ ກະບໍ່ຮູ້ວ່າມື້ໜ້າຫົກເພິ່ນຊິໄລ່ໄປມື້ໃດ ຫຼືວ່າເພິ່ນຊິໃຫ້ໂຍກຍ້າຍໄປຕອນໃດເນາະພີ່ນ້ອງເນາະ. ແລ້ວກະທັງນີ້ທັງນັ້ນກະຄືທາງເອື້ອຍເພິ່ນເນາະ ລາວກະລ້ຽງລູກນ້ອຍ ມີຢູ່ສາມຄົນພີ່ນ້ອງເອີຍ ລູກລາວ ແລ້ວກະຜົວກະບໍ່ຄ່ອຍໄດ້ຢູ່ ໄປຮັບຈ້າງຂົນນ້ຳຕານ ຂົນສິ່ງຂອງທີ່ແບບວ່າເຂົາເຈົ້າເອົາຂ້າມຫວຽດເນາະພີ່ເນາະ ແລ້ວກະມື້ມາມື້ບໍ່ໄດ້ມາວ່າຊັ້ນວ່າ. ແລ້ວກະເອື້ອຍລາວກະເປັນຄົນບໍ່ໄດ້ແມ່ນບ້ານນີ້ພີ່ນ້ອງເອີຍ ເອື້ອຍລາວກະມາຢູ່ກັບຜົວວ່າຊັ້ນວ່າ. ມີແຕ່ວ່າເຮົາຊິເຂົ້າໄປເບິ່ງນຳກັນເນາະພີ່ເນາະ ເພາະວ່າທາງນາຍບ້ານເພິ່ນແນະນຳມາເນາະພີ່ນ້ອງ ວ່າທຸກສຸດແຫຼະຢູ່ໃນບ້ານນີ້ວ່າຊັ້ນວ່າ. ມາເຫັນກະແມ່ນຄືເພິ່ນເວົ້າຢູ່ດອກພີ່ນ້ອງເນາະ ແຕ່ວ່າທັງນີ້ທັງນັ້ນກະຄືທາງເຮືອນຊານບ້ານຊ່ອງເອື້ອຍລາວກະພໍດີເລີຍເຂົ້າມາສຳຫຼວດເບິ່ງນຳກັນເລີຍພີ່ນ້ອງເອີຍ ເພາະວ່າຝົນຕົກພໍດີມື້ນີ້ກະໄດ້ເນາະ. ມັນຮົ່ວໝ່ອງໃດ ມັນອັນນີ້ໝ່ອງໃດ ແລ້ວເຮົາຢາກສົດຢາກຊ່ອຍເພິ່ນໃຫ້ມັນດີຂຶ້ນຫັ້ນແຫຼະເນາະພີ່ນ້ອງເນາະ. ຢ່າງໜ້ອຍໆກະພໍມີດິນດອນຕອນຫຍ້າເປັນທີ່ຢູ່ທີ່ເຊົາເປັນຂອງຕົວເອງ ຢ່າງໜ້ອຍໆກະພໍໄດ້ປຸກຕູບປຸກແຄຢູ່ ໂດຍທີ່ແບບວ່າເພິ່ນບໍ່ໄດ້ໃຫ້ໂຍກຍ້າຍໄປໃສ ຊິເຮັດໃຫ້ມັນໝັ້ນຄົງ ຊິເຮັດໃຫ້ມັນດີຂຶ້ນກວ່າເກົ່າ ກະເຮັດນຳດິນຕົວເອງນີ້ມັນກະບໍ່ເປັນຫຍັງເນາະພີ່ນ້ອງເນາະ. ແຕ່ວ່າຖ້າຢູ່ນຳດິນຜູ້ອື່ນ ເຮົາກະບໍ່ກ້າທີ່ເຮັດງາມເນາະພີ່ນ້ອງເນາະ. ພີ່ນ້ອງເອີຍ ມືກ້ອງມື້ນີ້ນີ້ສຸດຍອດເລີຍ ຜູ້ບ່າວຜູ້ເທີນ້ອຍນີ້ ໂອ້ໂທ້ໂທ້ ພີ່ນ້ອງເອີຍ ຫົວແຊວໆຢູ່ ເພາະວ່າມື້ນີ້ເປັນວັນອາທິດ ນ້ອງເພິ່ນບໍ່ໄດ້ໄປໂຮງຮຽນເນາະ. ວັນເສົາບໍ່ລະມື້ນີ້ບໍ່? ໂອ້ ວັນເສົາ ວັນເສົາ ຂໍໂທດຫຼາຍໆ ເອີຍເນາະ ອ້າຍກໍຫຼົງໆລືມໆຄືກັນນະ ມາຫິວເຂົ້າແຫຼະເນາະ. ອ່ະ ມາບັກຫຼ້າມາ ຂໍອະນຸຍາດວ່າອັນນີ້ແດ່ ໃສນະ ບໍ່ໃຫ້ຖ່າຍບໍ່ນີ້ນະ ມືກ້ອງເຮົານີ້. ເອົາ ສະບາຍດີເດີຫຼ້າເດີ. ເອົາ ຮຽນຢູ່ ປໍໃດ ມໍໃດເລີຍລູກ? ປໍ 4 ໂອ້ ໂດຍໆ ແຕກໜີແຊວໆ ພີ່ນ້ອງເອີຍ ຈັບກ້ອງໃຫ້ ບໍ່ເລັງກ້ອງໃສ່ນີ້ ໄປໃຜໄປມັນນະພີ່ນ້ອງເນາະ. ເອົາ ມີແຕ່ຊິເຂົ້າໄປເບິ່ງເຮືອນນີ້ແຫຼະ ເອື້ອຍລາວນີ້ແຫຼະເນາະພີ່ນ້ອງເນາະ. ພ້ອມຟ້າພ້ອມຝົນເລີຍມື້ນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ອ້າຍລາວມາແຕ່ຮັບຈ້າງເນາະ. ໂດຍເຈົ້າ ເອົາ ສະບາຍດີເດີ. ອ້າຍນີ້ຊື່ ອ້າຍຊື່ເພັດເນາະ. ໂດຍ ອັນນີ້ມາແຕ່ເຮັດວຽກໃຫ້ອ້າຍເພິ່ນ ພີ່ນ້ອງເອີຍ. ມາແຕ່ເຮັດວຽກໃສເພັດ? ໄປເທເຂົ້າເຮືອຫວຽດ. ອໍ ເຮົາໄປຮັບຈ້າງຫວຽດ. ໄປຂົນຂອງຫຼືວ່າຫຍັງອ້າຍ? ອໍ ໂດຍ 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 ຫວຽດຮັບຈ້າງຢູ່ນີ້ເນາະ. ໂດຍ ມື້ໜຶ່ງນີ້ໄດ້ເທົ່າໃດອ້າຍ? ຂໍອະນຸຍາດຖາມເພິ່ນ ເພິ່ນຈ້າງເພິ່ນແທ້. ຕາມອັນນັ້ນຄືວ່າ ມັນຕາມງານບໍ່? ຕາມເກດງານເຮົາ. ຄົນໜ້ອຍຄົນຫຼາຍ. ອໍ ເຂົາໄດ້ປັນກັນ ເພື່ອປັນກັນຄົນໜຶ່ງ ເວລາຈຸກເຂົ້າຄອງ ຊື້ເຂົ້າຄອງກິນ. ອໍ ວ່າງ່າຍວ່າເຮົາພໍໄດ້ແບ່ງກັນເນາະ. ສົມມຸດວ່າໄປຫ້າຄົນ ສົມມຸດໄດ້ 500,000 600,000 ກໍແບ່ງກັນຕາມນັ້ນເນາະ ອ້າຍເນາະ. ພໍໄດ້ມາຊື້ເຂົ້າໃຫ້ລູກໃຫ້ເຕົ້າກິນ. ອັນຫຼັງນີ້ນີ້ຢູ່ກັນຈັກປີແລ້ວອ້າຍ? ຂໍອະນຸຍາດຖາມແດ່ເຈົ້າ. 8 9 ປີແລ້ວ. ໄດ້ໂຕລູກຊາຍໂຕກົກກະ. ໃສຜູ້ໃດຜູ້ລູກຊາຍເຈົ້າ? ລູກຊາຍຜູ້ເສື້ອແດງ. ເອົາບັກຫຼ້າລູກຊາຍວ່າຊັ້ນນະ. ມານີ້ ມານີ້ ມານີ້. ຮຽນຢູ່ ປໍ ໃດລະລູກ? ເຮົາແມ່ລູກ ບໍ່? ເອົາ ສະບາຍດີບັກຫຼ້າ. ຮຽນຢູ່ ປໍ ໃດລະລູກເຈົ້າ? ບໍ່ໄດ້ຮຽນ. ເອົາ ງານບໍ່ໄດ້ຮຽນບໍ່? ເຈົ້າອອກແລ້ວແມ່ນບໍ່ລູກ? ບັກຫຼ້າຮຽນຮອດ ປໍ ໃດບັກຫຼ້າອອກນະ? ປໍ 3. ປໍ 3. ເຈົ້າຊື່ຫຍັງ? ແສງ. ຊື່ແຊກ ແສງ. ເອົາ ເປັນຈັ່ງໃດລູກຄືຢາກອອກໂຮງຮຽນ? ໄມ່ມ່ວນ. ມັນບໍ່ແມ່ນຄອນເສີດກໍບໍ່ມ່ວນໃດລູກ. ໄປໂຮງຮຽນໄປສຶກສາມັນກໍທຳມະດາແຫຼະເນາະ. ໂດຍ ຄືພວກຫຼານນີ້ກໍໄປເຮັດວຽກ. ໂດຍ ອັນນີ້ລູກຊາຍຄົນໃຫຍ່ເນາະ ອັນນີ້ເນາະ ອ້າຍເນາະ. ອັນນີ້ຜູ້ນີ້ຢູ່ນຳຍ່າ. ລຸງໜວດ ລຸງໜວດ ບໍ່ໄດ້ຄິດຈະເຂົ້າອີກບໍ່ລູກຫຼ້າ? ບໍ່ເຂົ້າແລ້ວ. ອ່ານໄດ້ຢູ່ບໍ່? ເອົາ ພີ່ນ້ອງເອີຍ ຄືອ້າຍນີ້ມີແຕ່ລູກຊາຍບໍ່ເຈົ້າ? ຂໍອະນຸຍາດຖາມ. ມີແຕ່ຜູ້ຊາຍເບິດເລີຍ? ໂດຍ ມີແຕ່ສາມຄົນ. ອໍ ໂດຍ ເວົ້າງ່າຍໆກໍຄືໄດ້ແຕ່ສາມຄົນນີ້ເນາະ. ຂໍອະນຸຍາດໜີບໄມເດີອ້າຍເດີ. ຂໍອະນຸຍາດໜີບໄມອ້າຍແດ່. ໂດຍ ພໍດີທາງອັນວ່າເຮົາເຂົ້າໄປທາງອັນນັ້ນແຫຼະ ເພິ່ນແນະນຳມາວ່າ ໂດຍ ມີເຮືອນເອື້ອຍກັບອ້າຍ ເຮືອນອ້າຍເພັດກັບ ໂດຍ ແມ່ເມຍເຈົ້າຊື່ຫຍັງເກາະ? ສຸວັນນາລີ. ໂດຍ ສຸວັນນາລີ. ໂດຍ ວ່າລຳບາກສຸດແລ້ວຢູ່ບ້ານນີ້ວ່າຊັ້ນວ່າ ເພາະວ່າເພິ່ນແນະນຳມາ ເພາະວ່າຊຸມເຮົາກະໂຄງການຊ່ວຍເຫຼືອ. ໂດຍ ເວົ້າງ່າຍວ່າເຮົາກະເຂົ້າມາສອບຖາມເບິ່ງເນາະ ແລ້ວກໍເຂົ້າມາເຫັນຕົວຈິງກໍຖືວ່າໜັກເຕີບຢູ່ພີ່ນ້ອງເອີຍ. ໄຟນີ້ກໍບໍ່ໄດ້ມີໃຊ້ເນາະອ້າຍເນາະ? ໃຊ້ຂອງມັນນີ້ນະ ເຮືອນປູ່ເຮືອນຍ່ານີ້ນະ. ອໍ ໃຊ້ຂອງພີ່ນ້ອງ. ໂດຍ ເວົ້າງ່າຍວ່າ ໄດ້ແຕ່ໃຊ້ຂອງພີ່ນ້ອງມາ. ໂດຍ ໂດຍ ໄປ ຂໍອະນຸຍາດຂຶ້ນເຮືອນອ້າຍປະ ເພາະວ່າຝົນຕົກ ອັນວ່ານີ້ ຂຶ້ນເຮືອນອ້າຍເພິ່ນກ່ອນພີ່ນ້ອງເອີຍ. ຂໍອະນຸຍາດຂຶ້ນເຮືອນໜ່ອຍເດີ. ໂດຍ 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 ຢູ່ກັນມາ 12 ປີຕິອ້າຍ? ໂດຍ ປາດໂທ້ ພີ່ນ້ອງເອີຍ ອັນນີ້ກະ ຫາກິນແບບນີ້ແຫຼະ ໄຮ່ສວນກໍບໍ່ໄດ້ເຮັດກໍມັນ. ໂດຍ ບໍ່ມີໄຮ່ມີນາເນາະ. ມີໄດ້ຢູ່ດິນພໍ່ແມ່ ກໍພໍ່ແມ່ອັນນັ້ນ ປູກກ້ວຍປູກອ້ອຍໝົດ. ອໍ ເວົ້າງ່າຍເພິ່ນໄດ້ແຕ່ຂອງເພິ່ນ. ໂດຍ ເວົ້າງ່າຍເພິ່ນບໍ່ໄດ້ແບ່ງໃຫ້ເຮົາ. ໂດຍ ໄມ່ໄດ້ແບ່ງ. ໄດ້ຫຍັງ ບໍ່ຄືນ້ອງໄດ້ໄປຫາແທ້ຫາບໍ່ແບບນີ້ແຫຼະ. ໂດຍ ແລ້ວກຸ້ມກິນບໍ່? ຂໍອະນຸຍາດຖາມ ກຸ້ມກິນບໍ່? ຂາດກໍຂາດ ແຕ່ມື້ຂາດກິນກໍຂາດຄືກັນນັ້ນນະ. ຫາກວ່າເທື່ອມື້ເລີຍວຽກໂທແລ້ວແມ່ນ ໄຄແນ່ ພໍໄດ້ຊື້ເຂົ້າມາຕື່ມ. ນີ້ແຫຼະ ເຂົ້າກິນນີ້ອ້າຍເອີຍ. ເຂົ້າກໍເຂົ້າ ນະ ສຸກແລ້ວ. ຊື້ເຂົ້າກໍແບບນີ້ແຫຼະ. ຊື້ເຂົ້າກໍເຂົ້າທີ່ເຂົ້າໃກ້. ໂດຍ ມີບໍ່ແບບວ່າມັນຂາດແບບບໍ່ມີກິນເລີຍ ມີບໍ່? ເຄີຍພາລູກອົດບໍ່? ມີ ຖືວ່າອັນນັ້ນບໍ່ໄດ້ເຂົ້າກໍໄປຫາຢືມພີ່ຢືມນ້ອງນະ. ເວົ້າງ່າຍວ່າຄັນເຮົາບໍ່ມີກໍໄປຢືມເອົາ. ໂດຍ ຄັນວ່າໄດ້ມາແລ້ວໃຊ້ເພິ່ນ. ຄັນມາໄດ້ມາແລ້ວໃຊ້ເພິ່ນ. ໂດຍ. ບາງເທື່ອເຮົາກໍໄປເອົາຮ້ານຫວຽດຮ້ານຫຍັງຊີ້ແຫຼະເນາະ ມີບໍ່? ຄືຮ້ານຫວຽດນັ້ນ ມັນບໍ່ເຄີຍ. ໝາຍຄວາມວ່າແທບຈະບໍ່ໄດ້ຢູ່ເຮືອນເລີຍເນາະ ອ້າຍເນາະ ຊຸມເອື້ອຍເນາະ. ແມ່ນ ໄປຫາແທ້ຫາບໍ່ແບບ ນີ້. ໂດຍ ແບບສູ້ສຸດແລ້ວເນາະ. ໂດຍ. ສູ້ຈົນວ່າອັນນັ້ນພຸ້ນລະ ຈົນເທົ່າວ່າໜ້າ ອັນນັ້ນດິນປົກໜ້າພຸ້ນລະ ສູ້ໄປເທີຈົນ ຂໍອະນຸຍາດຖາມ ອັນ ຄືເອື້ອຍກັບອ້າຍນີ້ຄົນບ້ານດຽວກັນເລີຍບໍ່ ພື້ນຖານແບບວ່າ? ບໍ່ ຄືອັນນີ້ລະຄົນເມືອງນອງ. ເອື້ອຍຢູ່ເມືອງນອງ ຢູ່ບ້ານໃດ? ຂໍອະນຸຍາດຖາມແດ່ເຈົ້າ. ເມືອງນອງ. ຢູ່ເມືອງນອງເລີຍ. ໂດຍ. ຄົນໃນເມືອງເລີຍເນາະ. ໂດຍ. ອໍ ແລະອ້າຍເປັນຄົນບ້ານເຟືອງນີ້. ແມ່ນແຫຼະ ບ້ານເກີດເມືອງນອງນະ. ຢູ່ນີ້ເລີຍເນາະ. ແລ້ວເວົ້າງ່າຍວ່າໄປພໍ້ກັນຢູ່ພຸ້ນກະ ອ້າຍໄປແຕ່ງເມຍມາບ້ານ. ແຕ່ງມາເຮືອນ. ແຕ່ງມາເຮືອນເນາະ ພາສາບ້ານເຮົາເນາະ. ອໍ ໂດຍ ໂດຍ. ແບບຄືພາສາໄທເວົ້າວ່າແຕ່ງມາເຮືອນ. ແຕ່ງມາເຮືອນ ລາວເຮົາກໍແຕ່ງມາເຮືອນນັ້ນແຫຼະ. ແລ້ວບັດນີ້ມາຢູ່ແລ້ວມັນ ອັນນີ້ນີ້ຄືດິນຂອງອ້າຍເອງບໍ່? ບໍ່ ດິນຂອງລຸງ ຂອງປູ່ຂອງຍ່າ. ຂອງປູ່ຂອງຍ່າ. ອ້າຍຂອງພໍ່ຂອງລາວນະ ມັນແມ່ນພໍ່. ອໍ ຄືພໍ່ ແບບຄື ມັນຄືພໍ່ນ້ອງນີ້ແຫຼະ ເປັນອັນນັ້ນ ເປັນນ້ອງ ນ້ອງເພິ່ນ. ອໍ ເປັນນ້ອງລອຍ ນ້ອງລອຍບ້ານນີ້ແຫຼະ ຄືລູກຫຼານແລ້ວເພິ່ນປັນເອົາໃຫ້ຢູ່ຊື່ໆ. ປັນໃຫ້ຢູ່ຊື່ໆໄດ໋ ບໍ່ແມ່ນວ່າເພິ່ນໃຫ້ຢູ່ ຄືເພິ່ນໃຫ້ຢູ່ນີ້ ມື້ໃດເພິ່ນມີໂຄງການວ່າໃຫ້ເຮັດຮ້ານເຮັດຄອງແລ້ວເພິ່ນໃຫ້ເຮົາອອກເນາະ. ໂດຍ. ແມ່ນແຫຼະ. ບໍ່ແມ່ນວ່າເພິ່ນເອົາໃຫ້ແບບວ່າເອົາໃຫ້ຖາວອນ ບໍ່ແມ່ນເນາະ. ບໍ່. ເວົ້າງ່າຍວ່າເຮົາອາໄສດິນຄົນອື່ນຢູ່ຕອນນີ້. ແລ້ວເຮົາອາໄສແຕ່ຊົນນຳໝູ່ແລ້ວ. ເຮົາຂໍແຕ່ຢູ່ບໍ່ເລີ. ເວົ້າງ່າຍວ່າ ກໍຄືດິນພໍ່ແມ່ກໍມັນໄດ້ບ່ອນກວ້າງນະ. ໂດຍ ມັນມີບໍ່ຫຼາຍ. ໂດຍ. ຢາກປັນເອົາໃຫ້ລູກໃຫ້ເຕົ້າກໍຍາກນະ ກໍວ່າ. ເອົາແລ້ວພີ່ນ້ອງເອີຍ ຝ້າແຕກແລ້ວບາດທີນີ້. ເອີຍເນາະ ໃຄດອກປິດ ອັນວ່າການບິນໄປເລີຍລະ. ແຕ່ວ່າພາກັນລຳບາກສຸດໆນີ້ຊ່ວງໃດ? ຂໍອະນຸຍາດຖາມແບບຊ່ວງ ຊ່ວງໄດ້ບັກອັນ ໄດ້ຊາວສີວິໄລ ຍັງໄດ້ເງິນ ຜູ້ນ້ອຍ. ໂດຍ ໄດ້ເງິນຍັງເຫຼືອ 2000 ກີບ. ເອື້ອຍຄອດຢູ່ໂຮງໝໍ ຫຼືຄອດຢູ່ ໄດ້ໃນເຮືອນ. ຢູ່ໃນເຮືອນນີ້ເລີຍ? ໂດຍ. ແລະກໍຄື ມີໄດ້ເງິນ ເງິນກີບໜຶ່ງບໍ່ໄດ້. ໄດ້ເງິນ 2000. ວ່າໄດ້ເງິນ ມີເງິນ 2000. ໂດຍ ໂດຍ ເຂົ້າກໍອັນຍາພາເຮົາວັດເອົາລົງມາໃຫ້ກິນ ຕອນນັ້ນຫັ້ນນະ. ໂດຍ. ແຕ່ວ່າຊ່ວງນັ້ນນີ້ຄືແບບວ່າໜັກສຸດແລ້ວເນາະເອື້ອຍເນາະ. ໂດຍ. ໜັກແຮງລະ. ຢູ່ບ້ານນີ້ຫຼັກໆກໍຄືແບບວ່າຮັບຈ້າງໜ້ອຍເນາະ ໄປແຖມັນ ອັນແຖເຂົາເນາະ. ໂດຍ. ຄືແບບໄປແບກຂອງໃຫ້ຫວຽດ ໄປຮັບຈ້າງ ເພິ່ນຈ້າງໄປເຮັດຫຍັງເຮັດເບິດເນາະ. ເຮັດເບິດ. ແມ່ນລະ ມີແຕ່ວ່າເພິ່ນບອກໃຫ້ໄປລະໄປ ໄດ້ເກັບຖືຈີນ້ອຍຈີເນັກເອົາ ພໍໄດ້ຈຸບເຂົ້າກະລອງ. ໂດຍ ໂດຍ. ກະລອງດຳອັນນັ້ນ ພໍໄດ້ກິນ ພໍໄດ້ເອົາໃຫ້ລູກກິນນະ. ໂດຍ. ອົດເອົາໄປນັ້ນລະ. ຄືຊ່ວງນີ້ນີ້ຝົນຕົກມາໃໝ່ໆຊິ ມັນຢູ່ໄດ້ບໍ່? ອ້າຍຂໍອະນຸຍາດຖາມແດ່ ຮົ່ວບໍ່? ແບບນີ້ລະຮົ່ວໝົດໃນພາຍໃນ. ຕົວນັ້ນກະມຸງກະ ຢູ່ເພິ່ນກໍອັນນັ້ນ ມັນໄຫຼມາ ອັນນັ້ນ. ອໍ ຜ້າຕັງ ຜ້າຕັງປົກເອົາ. ໂດຍ. ແມ່ນແຫຼະ. ເທີກໍເອົານີ້ມາກາງເອົາ. ເອົາກະຊາມມາໂຕ່ງໄວ້. ໂດຍ. ໝົດໃນບ້ານນີ້ ອັນນັ້ນ ຈັກເຮືອນໃຜ ອັນນັ້ນ ເຮົາຊ່ອງທຸງໃຜກໍບໍ່ຮູ້ເນາະ ເລື່ອງເງິນເລື່ອງຄຳ. ໂດຍ. ເວົ້າງ່າຍໆວ່າ ນ້ອງຂໍອະນຸຍາດຖາມແບບເບິດໃນບ້ານນີ້ ຊຸມອ້າຍນີ້ລຳບາກສຸດບໍ່ໃນບ້ານນີ້? ໂດຍ. ເວົ້າຂໍອະນຸຍາດຖາມ. ບໍ່ມີດິນຢູ່ ບໍ່ມີເຮືອນຢູ່ ບໍ່ມີອັນນຳຢູ່ ກໍອາໄສຂອງເພິ່ນໝົດ. ທຸກຢ່າງນີ້ອາໄສຂອງເຂົາເຈົ້າເບິດເນາະ. ໂດຍ. ເຂົາຫັ້ນເຮືອນນ້ອຍ ແຕ່ວ່າດິນເຂົາເອງ ໃຜເຂົາເອງນັ້ນນະ. ໂດຍ ໂດຍ ເວົ້າງ່າຍວ່າຄືເຂົາເຈົ້າຢູ່ນີ້ຄືເຮືອນກໍບໍ່ໄດ້ສົມບູນ ແຕ່ວ່າດິນເຂົາເອງເນາະ. ໂດຍ. ເຂົາມີໄຟໃຊ້ເອງ. ໂດຍ. ທຸກເຮົາ ຄືເຮົານີ້ທຸກຢ່າງມັນຂຶ້ນຢູ່ກັບເພິ່ນເບິດ. ໂດຍ. ສົມມຸດມື້ໜ້າຫ້າຫົກໄປບັດ ບາງເທື່ອບາງຄົນເຮົາມັນເວົ້າບໍ່ໄດ້ເນາະ. ໂດຍ. ບາງເທື່ອເຮົາເຮັດຜິດໃຈ ຫຼືວ່າເພິ່ນບໍ່ຖືກໃຈເຮົານີ້ ເພິ່ນສາມາດໄລ່ເຮົາອອກໄປເລີຍກໍໄດ້ເນາະ. ໄດ້. ເພິ່ນເວົ້າບໍລິສັດນັ້ນບໍລິສັດນີ້ ໂຄງການນັ້ນໂຄງການນີ້ ຢ່າມາຕັ້ງແລ້ວໂຕໄດ້ນີ້. ໂດຍ. ສົມມຸດວ່າ ເອົາ ຫວຽດຢາກເຊົ່າແນວນີ້ ອາຊິຫວຽດເຮັດຮ້ານ ເຈົ້າໜີເດີ ເພິ່ນຊິເຊົ່າຂ້ອຍປີເທົ່ານັ້ນເທົ່ານີ້. ໂດຍ. ເຮົາກໍຕ້ອງໄດ້ໜີເນາະ. ແມ່ນ. ແຫຼະ ຄືວ່າຫວຽດຈະຕັ້ງຮ້ານຢູ່ໃນນີ້ເດີ ຢ່າ ໂດຍ ອັນນັ້ນເດີ ຍ້າຍໄປຢູ່ບ່ອນອື່ນເດີ ກໍແລ້ວ ເຮົາຢູ່ໄດ້ແລ້ວ ຄືເຮົາບໍ່ມີສິດເລີຍ. ແມ່ນ ໂດຍ ເພາະວ່າເຮົາ ອັນນີ້ນີ້ເຊົ່າບໍ່ອ້າຍ ຫຼືວ່າເພິ່ນໃຫ້ຢູ່ຊື່? ເພິ່ນໃຫ້ຢູ່. ອໍ ຂໍໃຫ້ ເວົ້າງ່າຍວ່າ ສົມມຸດວ່າເພິ່ນບອກຄືເວົ້ານີ້ກໍແມ່ນເຮົາຕ້ອງຍ້າຍເລີຍເນາະ ອ້າຍເນາະ. ໂດຍ ຍ້າຍກໍຈັກຊິຍ້າຍໄປຢູ່ໃສ ດິນດອຍຕອນຫຍ້າກໍບໍ່ໄດ້ ບໍ່ໄດ້ມີເລີຍ ມີໄດ້ເລີຍ. ມັນລຳບາກຕົງທີ່ມັນບໍ່ມີດິນນີ້ແຫຼະ. ສົມມຸດວ່າເຮົາຊິ ເຫັນວ່າ ເຮັດປຸກເຮືອນປຸກຊານແໜ້ນໜາ ສົມມຸດວ່າມື້ໜ້າຫ້າຫົກໄປຫາໄດ້ຊີ້ເນາະ ເນາະ. ໂດຍ ເຮົາກໍບໍ່ກ້າເນາະ ເພາະວ່າມັນແມ່ນດິນເຮົາເດ້. ໂດຍ ຢູ່ໃນບ້ານນີ້ເພິ່ນຂາຍແພງບໍ່? ຂໍອະນຸຍາດຖາມ. ຈັກ ນ້ອງກໍບໍ່ໄດ້ເຄີຍອັນນັ້ນຈັກເທື່ອ. ເວົ້າງ່າຍວ່າ ຢ່າເອົາຖາມເຂົາເດີ ເວົ້າງ່າຍບໍ່ກ້າເອີ່ຍຖາມເລີຍ. ແມ່ນແຫຼະ ວ່າມັນເພິ່ນຊິຂາຍຕອນໜຶ່ງເທົ່າໃດ ລາຄາເທົ່ານັ້ນເທົ່ານີ້ ບໍ່ກ້າເວົ້າເລີຍ. ເອົາເຂົ້າກິນເທົ່າຫຼອດກັນພໍແຮງເລີຍ. ແຕ່ລະມື້ນີ້ຄືເອົາເຂົ້າໃສ່ປາກໃຫ້ລູກໃຫ້ເຮົາເອງນີ້ກໍຍັງລຳບາກແຫຼະເນາະເອື້ອຍເນາະ. ແຕ່ວ່າເພິ່ນກໍແນະນຳນ້ອງມາວ່າ ຊຸມເອື້ອຍ ລາວບອກວ່າສູ້ສຸດແລ້ວ ລາວວ່າ ເພາະວ່າຊຸມນ້ອງວ່າຊິເຂົ້າໄປອີກເຂດໜຶ່ງເນາະ. ເອົາມານີ້ ເອົາມານີ້ ນີ້ ພີ່ນ້ອງເອີຍ ຫຼານໆເພິ່ນມານັ່ງອັນເບິ່ງ ອັນວ່າທາງລຸງຖ່າຍຄລິບ ເພິ່ນຈະຂຶ້ນມາ ເພິ່ນສຽງດັງ. ພໍດີວ່າແມ່ເພິ່ນຄົນໜຶ່ງເພິ່ນເຫັນວ່າ ຊຸມນ້ອງວ່າຊິເຂົ້າໄປອີກຄອບຄົວໜຶ່ງ ແລ້ວເພິ່ນກໍເລີຍແນະນຳວ່າ ຄັນເຈົ້າຊິເຂົ້າໄປຄອບຄົວນັ້ນນະ ເພິ່ນແນະນຳມາຄອບຄົວເອື້ອຍ ເພິ່ນບອກວ່າຄືເອື້ອຍກັບອ້າຍນີ້ແບບສູ້ແລ້ວ ເພິ່ນວ່າສູ້ສຸດແລ້ວ ກໍບໍ່ແມ່ນຄົນກຽດຄ້ານ ບໍ່ແມ່ນຄົນບໍ່ເອົາວຽກເອົາງານຫັ້ນນະ ເພິ່ນວ່າຫັ້ນນະ. ຄືເອື້ອຍນີ້ແບບວ່າຄອດລູກໄດ້ສອງສາມມື້ກໍເອົາລູກໄປປູກຫຍັງ ປູກກ້ວຍເນາະ ຂຸດຂຸມກ້ວຍ ແລ້ວກໍຕັດຢາງໂບງບໍ່ເອື້ອຍ? ໂດຍ ໄປແທນເພິ່ນ ແທນເພິ່ນ ໂດຍ ທຸກຢ່າງເລີຍເນາະເນາະ. ໂດຍ ຂໍແຕ່ເຂົ້າມາຫາເວ ສູ້ ໂດຍ ກ່ຽວເຂົ້າກ່ຽວນ້ຳກໍເອົາ ເອົາ ເອົາເບິດທຸກຢ່າງເນາະເນາະ. ໂດຍ ຂໍໄດ້ເຂົ້າກິນ. ເວົ້າງ່າຍວ່າເພິ່ນກໍແນະນຳມາຫັ້ນນະ ຊຸມນ້ອງກໍເລີຍເຂົ້າມາ ເພາະວ່າໜຶ່ງມາຫຼັກໆກໍຄືເຮົາກໍຢາກສະໜັບສະໜູນຊ່ວຍເຫຼືອເຂດທີ່ແບບວ່າດຸໝັ່ນຂະຫຍັນ ບໍ່ຢູ່ຊື່ໆ ແຫຼະພີ່ນ້ອງເອີຍ. ເວົ້າງ່າຍກໍຄື ຫຼັກໆກໍຄືຈຸດປະສົງກໍ ມາກຸ່ມອັນນັ້ນ ກຸ່ມບ່າວຕຽງທອງ. ແມ່ນ ແມ່ນແຫຼະ. ອັນນັ້ນລະເບິ່ງຢູ່ ບ່າວຕຽງທອງໄປບ້ານນັ້ນບ້ານນີ້ ມີເປັນ ເອົາໄປເຊີຍ. ອໍ ຮູ້ຈັກຢູ່ເນາະ ບ່າວຕຽງເນາະ. ເອີ ຮູ້ ແຕ່ມີເປັນເອົາໄປ ກັບບ່າວເພິ່ນນັ້ນນະ ເພາະວ່າໄປກັບບ່າວຕຽງທອງຕະຫຼອດ. ໄປກັບບ່າວຕຽງ ບ່າວຈັນບໍ່? ແມ່ນແຫຼະ ກັບບ່າວຈັນນັ້ນແຫຼະໄປ. ມີບ່າວຕຽງ ບ່າວຈັນ ທີມງານເຮົາມີທັງໝົດທັງມວນນີ້ປະມານ 10 ປາຍຄົນ. ບ່າວເຫີມ ກໍເຮົານີ້ແຫຼະ. ເອີ ນ້ອງນີ້ວ່າ ໄປຫາເອື້ອຍເດີ ໄປຫາບົດສົມ ອັນ ຂາຍຕອນນັ້ນບໍ່? ໂດຍ 100,000 ແຫຼະ ອັນນ້ອງເອົາບົດ ເອົາອັນປອງປາກັບໝີ່ເຫີ ອັນທີ່ວ່າຢູ່ຮ້ານຕະກີ້ນີ້ບໍ່? ໂດຍ ແມ່ນບໍ່? ໂດຍ ຄົນນ້ອຍນີ້ ນ້ອງເອື້ອຍນີ້ແຫຼະ. ເຮົາຄືຈຳ ເຮົາຈຳບໍ່ໄດ້ເດ້ ເຂດແຕ່ເຫິງແດ່ເນາະເອື້ອຍເນາະ ປີກາຍນີ້ບໍ່? ປີກາຍຊື່ 3-4 ປີແລ້ວ 3-4 ປີແລ້ວ ແຕ່ປາເດັງທອງຫັ້ນເດ້. ແມ່ນແນ່ເນາະ. ໂດຍ ເອີ ທີ່ເຈົ້າໄປຂາຍໝູແດງຕອນນັ້ນເນາະ ເຈົ້າໄປຕ້ອນໝູແດງເນາະ. ໂດຍ ແຍ່ໝູແດງ ໂດຍ ໂດຍ ທີ່ວ່າເອື້ອຍໄປແຍ່ໝູແດງ ແລະເອື້ອຍໄປພໍ້ເຮົາຢູ່ຮ້ານນັ້ນ ທີ່ເຮົານັ່ງຖາມໝູ່ເຮົາຢູ່ຮ້ານເນາະ ເນາະ. ໂດຍ ອໍ ໂດຍ ໂດຍ ຈຳໄດ້ລະ ຈຳໄດ້ລະ. ໂດຍ ອັນທີ່ເຄີຍຊື້ຢູ່ ອັນວ່ານຳເອື້ອຍລາວໄປຂາຍໝູແດງແຫຼະ ເຮົາເອົາຖົງຍັງຊີບໃຫ້ເອື້ອຍຕອນນັ້ນເນາະ. ໂດຍ ໂອ້ ຍັງຈຳຊື່ເຮົາໄດ້ຢູ່ເນາະ. ໂດຍ ຈຳໜ້າເຮົາບໍ່ໄດ້ ເຮົາຕຸ້ຍຂຶ້ນບໍ່? ບໍ່ ຈະຖາມຢູ່ ແຕ່ວ່າຢ້ານມີແມ່ນ ຄືຢູ່. ໂອ້ ຄືປາກັບໝີ່ຢູ່. ໂດຍ ໂດຍ ແຕ່ກີ້ນະ ຄືທາງລຸງພີ່ນ້ອງເອີຍ ໄປພໍ້ກັບເອື້ອຍລາວແຫຼະ ຄືເອື້ອຍລາວໄປແຍ່ໄຂ່ໝູແດງເນາະ ເອື້ອຍເນາະ ຕອນນັ້ນເນາະ. ໂດຍ ແລ້ວນ້ອງກໍເລີຍຊື້ໄຂ່ໝູແດງນຳເອື້ອຍ. ໂດຍ ແລ້ວເອົາປອງປາໃຫ້. ໂດຍ ເຮົາກໍບໍ່ຮູ້ວ່າເຮົາຊື້ເທົ່າໃດຕອນນັ້ນ. 100,000 100,000 ບໍ່? ໂດຍ ເອີ ຈຳໄດ້ແລ້ວ ຈຳໄດ້ແລ້ວ. ເອົາງ່າຍໆ ຄືເອື້ອຍລາວ ຕະກີ້ບໍ່ຮູ້ວ່າເອື້ອຍລາວແບບວ່າເຮືອນລາວແບບນີ້ ຕອນນັ້ນຍັງບໍ່ໄດ້ໄລ່ຜູ້ນີ້ແມ່ນບໍ່? ມີແລ້ວບໍ່ຜູ້ນີ້? ຍັງແນ່ເນາະ. ຍັງ ຍັງບໍ່ທັນໄດ້ມີເນາະ ມີແຕ່ອີກຜູ້ຄົນເທົ່ານັ້ນເນາະ. ສອງຄົນນີ້ແຫຼະ. ສອງຄົນ. ອໍ ໂດຍ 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 ເອົາ ພີ່ນ້ອງເອີຍ ຈຳໄດ້ແລ້ວ. ອໍ ເອື້ອຍອອກຍ່າງແຕ່ພີ້ບໍ່ ໄປຫາໄຂ່ໝູແດງຕອນນັ້ນນະ? ໂດຍ ໂອ້ ຕະກີ້ອັນນັ້ນມັນໄດ້ລົດ ມັນໄດ້ລາງຢູ່ໄປສົ່ງ. ອັນນີ້ກໍຢືມລົດ ອັນ ອັນນີ້ກໍ ຢືມລົດເວດ ເພິ່ນວ່າເວດອັນນັ້ນ ເພິ່ນເອົາໃຫ້ມາໃຊ້. ພິ່ນເອົາໃຫ້ມາໃຊ້ໄປ. ແຕ່ວ່າມັນໂທປັບແລ້ວໄປປັບແລ້ວນະ. ເວົ້າງ່າຍວ່າ ຄືເຂົາໂທມາແລ້ວ ເຂົາຕ້ອງການແຮງງານແຫຼະ ຄືເຮົາໄປເລີຍ. ໂດຍ. ຄືເຮົາບໍ່ຕ້ອງວ່າ ເຮົາບໍ່ມີລົດຈັ່ງຊັ້ນຊີ້ ບໍ່ໄດ້ຖ້າເຂົາ. ໂດຍ. ແລ້ວເຮົາ ອໍ ອັນນີ້ມັນເອົາໃຫ້ລົດ ເອົາໃຈມັນ. ໂດຍ ເວົ້າງ່າຍວ່າ ຄືເຂົາເອົາລົດໃຫ້ເຮົາ ເພື່ອວ່າເຂົາຊິໄດ້ໄປເຮັດວຽກທັນເວລາເຂົາ. ໂດຍ. ອໍ ເຂົາກໍເລີຍເອົາໃຫ້ເຮົາມາໃຊ້ເນາະ. ແມ່ນແຫຼະ ຖ້າວ່າເຂົາ ອັນນັ້ນຄືຫວຽດນັ້ນເອົາໃຈເຮົາແຫຼະ ເຮົາກໍເອົາໃຈ ເຂົາ. ລາວ ແມ່ນແຫຼະ. ເວົ້າງ່າຍວ່າຕ່າງຄົນຕ່າງເຫັນໃຈກັນ. ຄືເຂົາຈະໄດ້ຄົນງານ ເຮົາກໍໄປເນາະ. ໂອ້ ເອື້ອຍເນາະ ຕອນນັ້ນເນາະ. ໂດຍ. ຖ້າໄປວ່າຊັກຊ້າຫຼາຍແລ້ວ ມັນ ໂດຍ ໂດຍ ໂດຍ. ຈຳໄດ້ແລ້ວ ພີ່ນ້ອງເອີຍ ຈຳໄດ້ແລ້ວ. ຖ້າລາວບໍ່ທັກ ລຸງກໍຈຳບໍ່ໄດ້ເດ້ ເພາະວ່າມັນຫຼາຍປີແລ້ວ. ບໍ່ແມ່ນປີທີສາມແລ້ວມັ້ງເນາະ ເອື້ອຍເນາະ. ໂດຍ. ແຕ່ດົນແລ້ວ ພີ່ນ້ອງເອີຍ ແຕ່ກີ້ພຸ້ນ ກໍເຄີຍຊື້ໄຂ່ມົດແດງຊ່ອຍເອື້ອຍລາວຢູ່ ແລ້ວກໍຊື້ອີ່ຫຍັງ ໜໍ່ມົງໜໍ່ໄມ້ນຳນ້ອງໆເຂົາ ເຂົາໄປຂາຍຕອນນັ້ນ ພີ່ນ້ອງເອີຍ. ແລ້ວກໍມີຖົງຍັງຊີບ ປາກະປ໋ອງບໍ່ຕຽງທອງນຳ. ຕອນນັ້ນ ຊ່ວງນັ້ນເພິ່ນກຳລັງເຮັດປາກະປ໋ອງໃໝ່ໆ. ໂດຍ ເອົາ ມີແຕ່ວ່າເຮົາບໍ່ໄດ້ຊື້ຫຍັງມາຝາກເດີ ມີແຕ່ວ່າເຮົາຊິເອົາເປັນປັດໄຈໄວ້ໃຫ້ເອື້ອຍ ພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ນ້ອງໆກິນນີ້ແຫຼະ ຫຼືວ່າຊື້ເຂົ້າຊື້ນ້ຳຊະ. ເຮົາກໍບໍ່ໄດ້ມີຫຍັງມາຝາກມາຕ້ອນ ເຮົາກໍມີແຕ່ເງິນນີ້ແຫຼະເນາະ ຊ່ອຍກັນໄປເບື້ອງຕົ້ນກ່ອນ. ຄັນວ່າຜູ້ໃຫຍ່ເພິ່ນຕິດຕໍ່ມາ ຫຼືວ່າເພິ່ນເຫັນເຮົາລຳບາກ ພີ່ນ້ອງເອີຍ ເອື້ອຍລາວກໍລຳບາກ ແລ້ວກໍທາງຢູ່ໃນບ້ານນີ້ເພິ່ນແນະນຳໃຫ້ມາວ່າຈັ່ງໃດກະໄປຊ່ອຍເຮືອນຫຼັງນີ້ດີກວ່າ. ເຂົາເຈົ້າດຸໝັ່ນ ເຂົາເຈົ້າບໍ່ໄດ້ຢູ່ຊື່ ເຂົາເຈົ້າເປັນຄົນສູ້ຊົນຂະຫຍັນອົດທົນນີ້ແຫຼະ. ຊຸມລຸງກໍເລີຍພາກັນເຂົ້າມາ ແລ້ວກໍບໍ່ໄດ້ຄິດວ່າຊິພໍ້ກັນກັບເອື້ອຍລາວ ເພາະວ່າເຄີຍພໍ້ກັນກັບເອື້ອຍລາວ ເຄີຍຖ່າຍຄລິບເອື້ອຍລາວຢູ່. ນ້ອງຖ່າຍຄລິບໄດ້ເນາະຕອນນັ້ນເນາະ? ໂດຍ. ຖ່າຍຢູ່ເນາະ? ໂດຍ. ເອົາ ມີແຕ່ວ່າເຮົາເອົາເງິນໃຫ້ເອື້ອຍ ເອົາ ມີແຕ່ວ່ານີ້ແຫຼະເນາະເອື້ອຍເດີ. ໂດຍ. ມີແຕ່ເມືອນີ້ໄດ້ໃຫ້ບັດນີ້ເດີ. ໂດຍ. ໂດຍ ໂດຍ. ອັນນີ້ ໂດຍເຈົ້າ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່ານີ້ແຫຼະ ຊ່ອຍເບິ່ງຊ່ອຍແຍງກັນໄປນີ້ແຫຼະ ພີ່ນ້ອງເອີຍ. ເຮົາກໍຈັກຊິວ່າແນວໃດເນາະ. ຫຼັກໆນີ້ຫາກິນຫຍັງອ້າຍ? ປາບໍ່? ໄປຫາ ອໍ ຫາໜົງຫາໜູນີ້ແຫຼະເນາະ. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍ ອັນນີ້ກະເປັນທາງອັນວ່າອ້າຍລາວມາແຕ່ໄປຮັບຈ້າງແບກຂອງໃຫ້ຫວຽດວ່າຊັ້ນວ່າ. ໂຕໃດເດ້ເກີບລຸງບາດນີ້ ພີ່ນ້ອງເອີຍ. ເນາະຫຼ້າເນາະ ຈະແມ່ນສີຄືກັນເນາະ. ຄືຊິແມ່ນໂຕນັ້ນເນາະອ້າຍເນາະ. ໂດຍ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະພໍດີວ່າໄດ້ແວະໄດ້ວຽນມາທາງເຮືອນອ້າຍກັບເອື້ອຍລາວ ພີ່ນ້ອງເອີຍ ເພິ່ນແນະນຳມາເນາະ ພີ່ນ້ອງເນາະ. ເອົາ ຊ່ອຍພິຈາລະນາເບິ່ງແດ່ ພີ່ນ້ອງເອີຍ ກະລຳບາກສຸດລະ ໃນໝູ່ບ້ານນີ້ວ່າຊັ້ນວ່າ ບໍ່ມີຢູ່ມີກິນ ແລະບໍ່ແມ່ນຄົນກຽດຄ້ານພ້ອມເດ້ ພີ່ນ້ອງ ຄົນດຸຄົນໝັ່ນຄົນຂະຫຍັນ ເຮັດວຽກເຮັດງານ ບໍ່ເຄີຍຢູ່ຊື່ໆ ວ່າຊັ້ນວ່າເນາະ. ເອົາ ຝາກພີ່ນ້ອງ ຝາກຜູ້ໃຫຍ່ໃຈດີພິຈາລະນາຊ່ອຍກັນເນາະ ພີ່ນ້ອງເນາະ. ທາງບ້ານເພິ່ນແນະນຳມາ ຂອບຄຸນ ຂອບຄຸນຫຼາຍໆ ຂອບຄຸນຂອບໃຈ FC ຜູ້ໃຫຍ່ໃຈດີເບິດສູ່ທ່ານ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ ພໍ່ແມ່ພີ່ນ້ອງເດີ.